ສະບາຍດີທຸກຄົນ, ມື້ນີ້ບັນຍາກາດທ່າມກາງປ່າເຂດສະຫງວນພູເຂົາຄວາຍເນາະ, ເຊິ່ງບໍລິເວນນີ້ກໍເປັນຈຸດເລີ່ມຕົ້ນ ຫຼືວ່າຈຸດທີ່ເຮົາຈະຍ່າງໄປລະຫວ່າງທາງທີ່ຈະຂຶ້ນໄປວັດພະບາດແອວຂັນ ຫຼືເອີ້ນໄດ້ວ່າເປັນທົ່ງຫີນໃຫຍ່ຢູ່ໃນນະຄອນຫຼວງເນາະ ແລະ ທ່ານຈະໄດ້ເຫັນບັນຍາກາດລະຫວ່າງທາງ. ໄດ້ເຄິ່ງທາງແລ້ວເນາະ. ຍ່າງໄປຮອດແລ້ວ. ໄວເນາະມັນເນາະ. ທາງນີ້ເລີຍ ມາເຖິງວັດພະບາດແອວຂັນ. ຈະມີສາມແຍກອີກ ລ້ຽວຂວາເຂົ້າມາ ລ້ຽວຊ້າຍໄປບໍ່ໄດ້ ບໍ່ຮູ້ໄປ. ໄຟແດດດຳ ຮ້ອນເອົາ ຮ້ອນເອົາເຕີບເລີຍນີ້. ຮ້ອນເນາະ ເອີເນາະ ກິນລັກເສົາໄຟຟ້າຢູ່. ກົກຍ່າງ ກົກຍ່າງຫຼາຍເນາະ ໄຟແດດດຳຊ້ຳ. ອັນສາເຫດທີ່ເຂົາລົງແມ່ນອັນ ເຂົາມາເອງບໍ່ ຫຼືວ່ານັ້ນ? ລົງແລ້ວເຂົາພັດລົງພັດ. ໂອ້ ເນາະ ເນາະ ບໍ່ມີສັນຍານອີກ ບໍ່ມີສັນຍານຢູ່ເດ້ນີ້. ຢູ່ຈອມບໍ່ມີສັນຍານບໍ່? ໜ້າຈະມີແຫຼະ ທາງລັດໂທລະຄົມຄືວ່າ ເຂົາເປັນຫຼັກ ມີຫຼັກຕິ. ໂອ້ ແຕ່ວ່າຂອງຂ້ານ້ອຍນີ້ບໍ່ມີແລ້ວນີ້. ດຽວອາດລອງໃຫ້ເບິ່ງ. ຂອງເຮົານີ້ບໍ່ມີແລ້ວ ຂອງເຮົາຕອນນີ້. ແຕ່ຕອນນີ້ແຮງຮ້ອນ. ພໍດີຝົນຕົກເມັດ ພໍດີເຢັນສະບາຍ. ແລ້ວລົງໄປທາງຊ້າຍນີ້ມັນໄປທາງໃດຊັ້ນຈົວ? ມັນເປັນຊອດອັນນັ້ນ ຕັດຊອຍວອຍປະເນາະ. ສອດກັນເບິດບໍ່ທາງ? ເອົາແຕ່ຂາວເນາະ. ໂອ້ ລົງເມືອ ເຮົາກິ້ງລົງເມືອ ຍ່າງ. ຄັນມາບໍ່ມີຄົນນຳທາງນີ້ຫຼົງແທ້ເນາະ. ຫຼົງ ຫຼົງ. ເພາະວ່າທາງກໍຢາກໄກໜ້ອຍໜຶ່ງ. ຕອນນັ້ນນະ ໄປຖ້ຳເສືອ ເຈັດຊື່ ຖ້ຳເສືອກໍແປດຄ່ຳ ວັນທີ 20 ທ້າຍເດືອນ ສິນແປດຄ່ຳອີກ. ມາສຶກສາ ກໍໄດ້ໄປນຳກັນ ເຮົາບໍ່ຊັ້ນຫຼົງແທ້. ອັນນີ້ມັນມີຖ້ຳເນາະ ຖ້ຳຕ້ອງຢູ່. ໃກ້ຊິຮອດແລ້ວ ອີກກິໂລປາຍ. ໄປ ໄປຕໍ່ເລີຍ. Let's go. ເຂົ້າມາໜ້ອຍຄົນລະດຽວກໍຮອດ. ອັນນັ້ນຈັ່ງແວະຖ່າຍຮູບ. ແມ່ນ ຄັນຕາມຍາສັກຊິວ່າ ຄັນມາຫຼາຍຄົນມັນລົມກັນຫຼາຍເດ້ ມັນກະດົນເນາະ. ອັນນັ້ນກະສ່ວນໜຶ່ງ. ແມ່ນລະ ລຸຍຢ່າງດຽວ ສາຍປ່າສາຍດົງ. ໃກ້ແລ້ວ ຈົວ ຈອດພະບາດແລ້ວ. ສວຍງາມ ບັນຍາກາດອ້ອມຮອບ ອາກາດເຢັນສະບາຍ ບໍ່ມີແດດເນາະ ມື້ທີ່ເຮົາມາ. ໂອ້ຍ ງົວມັນກິນງົວເນາະ ປ້າ ງົວກໍຊິຂຶ້ນມາໄດ້ຊັ້ນນະ ນັ້ນ. ສະແດງວ່າເຂົາເອົາງົວມາປ່ອຍຢູ່ເທິງນີ້ຫວາ? ເອີຍເນາະ ຕາຍ. ພໍດີຝົນຕົກເມັດເນາະ ພໍດີເຢັນ ອາກາດເຢັນສະບາຍ. ນີ້ຜັກສະເມັກກໍບໍ່ໄດ້ອອກດອກ ບໍ່ໄດ້ອອກເລີຍເນາະ. ຜັກສະເມັກມັນຫຼາຍເນາະ. ໂອ້ ມີທາງຂຶ້ນ. ຮອດທາງຂຶ້ນແລ້ວເນາະ. ໄປພັກເລີຍພຸ້ນເລີຍເນາະ. ໄປພັກເທິງໄປເລີຍ. ຮອດໄວເດ້ນະ. ສະແດງວ່າເຮົາມາຮອດໄວ. ຊົມເຊີຍສາທຸ. ປະມານ ເຮົາຍ່າງນີ້ປະມານ 40 ປາຍນາທີເດ້ນີ້. ບຶດດຽວ ເພາະວ່າເຮົາຂຶ້ນມາຊ່ວງ 11 ໂມງ. ແມ່ນ ເນາະ ຖືວ່າໄວເນາະ. ບໍ່ໄດ້ຕັ້ງ ເພາະວ່າ ຕະກີ້ພວກເຂົາໄດ້ມານານຮອດແທ້. ທາງຈັກອັນທີ່ຮ້າຍໜ້ອຍໜຶ່ງ. ທາງຂຶ້ນຫຼາຍໜຶ່ງນັ້ນແຫຼະ. ໂອ້ຍ ຫີນແປກເລີຍ ແມ່ນຕັ້ງອັນນີ້ນະ. ແຕ່ວ່າຫີນມື່ນມັນຈະ ວ່າເທື່ອແຕ່ກໍບໍ່ເຄີຍໄດ້ ເປັນປະຈຳ. ບັນຍາກາດສົດໆໃໝ່ໆເລີຍເນາະ ສຸດຍອດຫຼາຍ. ຄ້າຍໆແບບເປັນໂງ່ນຫີນ. ທໍລະມານເປັນໄຂ້ ເຊິ່ງນີ້ແມ່ນທາງ ບໍລິເວນທາງເຂົ້າ ເຂົ້າປະຕູເມືອງ ຄ້າຍໆເປັນກຳແພງເລີຍເນາະ. ເປັນເບິ່ງ ຄ້າຍເປັນກຳແພງເລີຍ. ດຽວເຮົາຊິຂຶ້ນໄປຕໍ່ອີກໜ້ອຍໜຶ່ງກໍຮອດເທິງສຸດແລ້ວເນາະ ຮອດແອວຄັນ. ອັນນີ້ແມ່ນຢູ່ບໍລິເວນຕູບ ຄ້າຍໆເປັນກຳແພງເລີຍ. ແຕ່ເຮົາບໍ່ໄດ້ຢູ່ບ່ອນນີ້ ເຮົາຊິຂຶ້ນໄປເທິງຕໍ່ ໄລຍະທາງ 4 ກິໂລ ແຕ່ວ່າເຮົາຍ່າງຂຶ້ນມາປະມານ 40 ປາຍນາທີ ຫຼືວ່າຊົ່ວໂມງປາຍ ເນື່ອງຈາກວ່າເຮົາບໍ່ໄດ້ແວະຫຍັງເນາະ ລຸຍຢ່າງດຽວ. ນີ້ເລີຍ ທາງຈະຂຶ້ນໄປ ເປັນຄ້າຍໆແບບປະຕູເລີຍເນາະ ເປັນຄ້າຍໆແບບປະຕູ ໄປກັນເລີຍ. ນີ້ເນາະ ມາຮອດຈຸດເທິງແລ້ວກໍມີລົມພັດເຢັນດີ ອາກາດມື້ນີ້ກໍດີຫຼາຍ ຝົນຝອຍຢູ່ເນາະ ບັນຍາກາດງຽບສະຫງົບ. ບ່ອນທີ່ເຮົາຂຶ້ນມາ ຊິໄປຈຸດເທິງສຸດເລີຍ. ໄປຕໍ່ເລີຍເນາະ. ໄດ້ລະ. ໄປ ນ້ຳບໍ່ທັນຫຼາຍປານໃດ. ອາກາດເຢັນສະບາຍ. ຜູ້ໃດຊິຂຶ້ນມາແມ່ນໃຫ້ຕິດຕໍ່ທາງອັນວັດມັນກ່ອນເດີ. ບໍລິເວນເຮົາມານີ້ກະຈະປຽກໆໜ້ອຍໜຶ່ງ ອາກາດຝົນມື້ເຊົ້ານີ້ກັບມື້ຄືນນີ້ໜ້ອຍໜຶ່ງເນາະ ງານຊ່ວງທີ່ເຮົາມາ ຫົນທາງກໍຈະປຽກ ກໍຈະມື່ນໆໜ້ອຍໜຶ່ງເນາະ ຕ້ອງໄດ້ລະມັດລະວັງ ເພາະຫົນທາງຈະມື່ນຫຼາຍ ຄັນບໍ່ລະມັດລະວັງນີ້ ແລ່ນບໍ່ໄດ້ແລ້ວເດ້ບັດນີ້ ແລ່ນລົ້ມເດ້. ທາງຈະຊຸ່ມເຢັນເລີຍ ຂໍຍ່າງໄປ. ຊ່ວງນີ້ກໍແມ່ນເຂດຕີນພູເຂົາຄວາຍ. ຊຶ່ງວັນນີ້ຈະໄປແມ່ນພຸ້ນເນາະ ຍອດບ່ອນຮູບປັ້ນພຸ້ນ. ຕອນນີ້ກຳລັງຍ່າງໄປຕໍ່ ຈຸດສູງສຸດຂອງວັດ ຂອງແອວຂັນ. ປາສີ່ຄົນ ຈົວນ້ອຍເພິ່ນວ່າ. ໃກ້ຊິຮອດແລ້ວ. ໄປດີ ຄືມາຮອດດົນແລ້ວຫວາ? ຍັງອີກໄກບໍ່ນີ້? ຍັງວ່າ ເຮົາກໍຫາກະມາ ກໍຊິໄກເຕີບຢູ່ໜ້ອຍໜຶ່ງ ຫາກະມາ ຫາກະມາເທີມອີກຄືກັນເຮົາກໍ ເພາະວ່າຍ່າງມານີ້ກະຫຶກກະຫາບຊິຕາຍແລ້ວ. ກໍເລີຍພັກໆນີ້ແຫຼະ ພວກນັ້ນເຂົາກໍຂຶ້ນເທິງແລ້ວເນາະ. ແມ່ນແລ້ວ ເຮົາກໍພັກຜ່ອນນີ້ ເຂົາເຈົ້າຂຶ້ນໄປປະແລ້ວນີ້ ພັກຜ່ອນຢູ່. ຮ້ອນຫຼາຍ ຮ້ອນຫຼາຍ ຄັນມັນມີລົມເດ້ກໍຊິບໍ່ເມື່ອຍປານໃດ ມັນບໍ່ມີລົມ. ແມ່ນ ເຮົາຂຶ້ນໄປຫາເດີ. ເຮົາຊິຂຶ້ນໄປແອວຂັນ. ອ້ອມຮອບດ້ວຍພູ ແລະ ຜາ ບັນຍາກາດເຢັນສະບາຍ ແຕ່ຫົນທາງຢາກມື່ນໜ້ອຍໜຶ່ງ. ແລະ ວິດີໂອນີ້ກໍເປັນການເດີນທາງໄປຫາທົ່ງຫີນໃຫຍ່ ຫຼືວ່າວັດພະບາດແອວຂັນ. ຊຶ່ງໃນລະຫວ່າງທາງຂຶ້ນມາ ເຮົາກໍຈະພົບເຫັນສິ່ງແປກຕາຫຼາຍໆຢ່າງເນາະ, ຊຶ່ງສິ່ງທີ່ເຮົາບໍ່ເຄີຍເຫັນ. ອັນນີ້ກໍເປັນວິດີໂອທີ່ເຮົາໄດ້ເດີນທາງຂຶ້ນມາທົ່ງຫີນໃຫຍ່ ຫຼືວ່າພະບາດແອວຂັນເນາະ. ຊຶ່ງວິດີໂອທີ່ເຮົາຂຶ້ນມາພະບາດແອວຂັນນັ້ນ ເຮົາກໍໄດ້ເອົາລົງໄປແລ້ວເນາະ. ວິດີໂອນີ້ກໍຂໍຈົບໄປພຽງເທົ່ານີ້ເນາະ ສຳລັບການຂຶ້ນມາ